ໜໍ່ມັນທຶບເກີນ ຕ້ອງໄດ້ຈວນໄປ. ຫາກວ່າພາບເປັນຈັ່ງໃດກໍຕ້ອງຂໍໂທດຂໍອະໄພເດີທ່ານພີ່ນ້ອງ. ພາບມັນອາດຈະສັ່ນໜ້ອຍໜຶ່ງ ເພາະວ່າໄດ້ຈວນໄປ ຖ່າຍຫຼີບໍ່ໄດ້ ມັນຕຶບເກີນ. ສຳບາຍດີ ສຳບາຍດີພີ່ນ້ອງ ສຳບາຍດີ. ມື້ນີ້ມາຫາໜໍ່ໄມ້ອີກລະ ມື້ນີ້ມາຫາໜໍ່ໄມ້ອີກ. ຊ່ວງນັ້ນໄປຂຸດແມງຈີດໍ ແຕ່ມື້ນີ້ມາຫາໜໍ່ໄມ້ ສາມຄົນມາ ແຕ່ວ່າໂຄດທຶບເລີຍ ປ່ານີ້ນະ. ຈັ່ງໃດ ເຂົ້າໄປຈັ່ງໃດນີ້ ເຂົ້າໄປໄດ້ບໍ່? ມີແຕ່ຄານ ຢືນບໍ່ໄດ້. ກໍມີຢູ່ວ່າ ໝໍ້ຄວາມທຶບສຸດຍອດເດ້. ຄັນຝົນເຂົາຈັ່ງໄດ້ເນາະ ອັນນີ້ຟ້າບໍ່ຝົນ. ໄດ້ຢູ່ຫວາ? ນີ້ໄດ້ໜ່ວຍໜຶ່ງ. ໜໍ່ໄມ້ຫຼາຍ ແຕ່ໜໍ່ນ້ອຍບໍ່ໃຫຍ່. ປ່າໂຄດທຶບເລີຍ ຄືຈະມີແຕ່ງູໄວ້ໜ້ອຍ. ບໍ່ມີງູ ເອົາ ໄຕ້ແຟັດໂທລະສັບເລີຍບໍ່ເນາະ? ໂອ້ ມັນມືດອະ. ຖ່າຍວິດີໂອກໍບໍ່ເຫັນເລີຍ ຂະໜາດທີ່ແສງແດດຫຼາຍໆປານນີ້. ເຂົ້າມາກາງປ່າໜໍ່ຈົນໄດ້ໄຕ້ແຟັດໂທລະສັບ ໂຄດມືດເລີຍ. ທຶບເກີນ. ມີແຄ່ນແຕ່ເນາະ ໄຕ້ແຟັດເນາະ ເຫັນເນາະ. ໂອ້ ໂຄດລຳບາກເລີຍ ຂ້ານໄປ. ແຖວນີ້ຍັງແຄນ ແຖວນີ້ສາມາດຢືນໄດ້. ເບິ່ງ ໄປຫາທາງນີ້ລອງເບິ່ງ. ປ້າ ຫາໜໍ່ຄືລຳບາກແທ້ ບໍ່ເຄີຍຫາໜໍ່ລຳບາກສ່ຳນີ້ຈັກເທື່ອ. ຈົນ ຄ່ອຍກົ້ມຄ່ອຍຈ້ອນໄປ ພຸ້ນ ພຸ້ນ ເບິ່ງນາງ ພຸ້ນນະ. ເບິ່ງນາງຫາໜໍ່. ຢືນບໍ່ໄດ້ ຈັ່ງໄດ້ຈ້ອນຈັ່ງຊີ້ແຫຼະ ປ່າໜໍ່ມັນທຶບເກີນ. ຄ່ອຍໆຈ້ອນໄປ. ນີ້ປ່າໄມ້ປ່າໜໍ່ ໂຄດທຶບເລີຍ ແຖວນີ້ຍັງໄຄ. ນີ້ລົງໜ້ອຍໜຶ່ງ ໜໍ່ໄຫຼ. ມີແຕ່ຫຼວງນ້ອຍສ່ຳນີ້ແຫຼະ ໜໍ່ ໜໍ່ໄຫຼ. ໄປທາງໃດຕໍ່ບະ? ເບິ່ງເຕີນະ. ເອົ້າ ເອົາໜ້ອຍ. ມີແຕ່ນັ່ງແລ້ວກໍຈ້ອນໄປຈັ່ງຊີ້ ເມື່ອຍເດີ. ເອົາໜໍ່ເພິ່ນໂຊ. ທາງນັ້ນຄົນໜຶ່ງ ເປັນຈັ່ງໃດ ໄດ້ບໍ່? ເຈັບແອວ ມີແຕ່ຈ້ອນໄປ. ເນື່ອງຈາກຫາໜໍ່ມັນທຶບເກີນ ຕ້ອງໄດ້ຈ້ອນໄປ. ຫາກວ່າພາບເປັນຈັ່ງໃດກໍຕ້ອງຂໍໂທດຂໍອະໄພເດີທ່ານພີ່ນ້ອງ. ພາບມັນອາດຈະສັ່ນນິດໜຶ່ງ ເພາະວ່າໄດ້ຈ້ອນໄປ ຖ່າຍຫຼີບໍ່ໄດ້ ມັນຕຶບເກີນ ຢືນບໍ່ໄດ້ຊ້ຳ. ພາບມັນອາດຈະແກ່ງ ຈະບໍ່ນິ່ງປານໃດ ຕ້ອງຂໍໂທດຂໍອະໄພເດີ ເພາະມັນທຶບເກີນ. ຄືບໍ່ມີຫຼາຍ ຟ້າມັນບໍ່ຝົນເນາະ ຝົນບໍ່ຕົກປານໃດ ມັນເລີຍບໍ່ມີ. ຖ້າຝົນຕົກນີ້ອອກຫຼາຍເດ້. ໂອ້ຍ ຍັງໄຄຮອດວັນນີ້ ຂະໜາດແລດປານນີ້ເດ້ນີ້. ທ້ອງຟ້າແຈ່ມໃສ ເວລາເຂົ້າໄປຈັ່ງຊີ້ແລ້ວໂຄດມືດ. ຍຸງຫຼາຍເດ້ ຍຸງຫຼາຍ. ກໍຫຼາຍ ຍຸງກໍຫຼາຍ. ຫ້ອຍ ຕະໜູມາກິນໝາກສາຫຼາຍໆ ຊະ ເສື້ອກັບຄືຈະໄດ້ເນາະ ຢູ່ຈຸດນີ້ເນາະ. ໂອ້ ທຶບແທ້. ໂອ້ ເບິ່ງນາງພາໄປ ຈົນໄດ້ຄານຈ້ອນໄປ. ຮະ? ບໍ່ເອົາໄປເຮັດ. ອັນນັ້ນແມ່ນທາງມາ ທາງເຮົາຈອດມາເມື່ອກີ້ໂຕນັ້ນ. ຕອນນີ້ຊິໄປນີ້ ທາງນີ້. ມີຊິບໍ່? ໄປທາງນີ້ເນາະ. ໂອ້ຍ ທຶບ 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 ທຶບ. າໜໍ່ໄລ່ ໜໍ່ໄມ້ໄລ່ ຫຼວງນ້ອຍໆ ບໍ່ມີຫຼວງໃຫຍ່. ທຶບບໍ່? ທຶບເນາະ. ຫຼ້າເອີຍ ຫຼ້າ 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 ຫາລ້ອມນີ້ເນີ. ຫານັ້ນ. ເບິ່ງໄດ້ບໍ່? ໄດ້ໜ້ອຍໜຶ່ງນີ້ ຫາໜໍ່ໄມ້ນ້ອຍໆຊະ ຫຼວງນ້ອຍໆ ໜໍ່ໄມ້ໄລ່. ມີແຕ່ຈ້ອນກັບຈ້ອນ ບໍ່ໄດ້ຢືນ ເພາະມັນທຶບເກີນ. ອອກໄລ່ໃຊ່ບໍ່? ລົດຢູ່ນີ້ຫຼອກ ຄືຢູ່ກະເໜືອ ບໍ່ແມ່ນນະ? ຝາບອາດຈະສັ່ນເດີ ຝາບນະ ເພາະວ່າໄປທາງໃດກໍມີແຕ່ຈ້ອນ ໄປບໍ່ໄດ້ຢືນຊ້ຳ ມັນທຶບເກີນ ຕ້ອງຂໍໂທດຂໍອະໄພນຳ. ເອົາມາເລີຍ. ໜໍ່ນ້ອຍໆ. ຊິອອກກ່ອນເຂົາ ເຂົາຍັງຈະຫາຕໍ່ອີກ. ອັນນີ້ຊິອອກໄປລະກ່ອນນະ. ໂອ້ຍ ໄປກ່ອນ ອອກ ອອກ ອອກ. ນີ້ໄດ້ໜ້ອຍໜຶ່ງ ດຽວຈັກໜ້ອຍໄປຮອດລົດຈຶ່ງເບິ່ງ. ອອກໄປລະ ນີ້ ປາໜໍ່ໂຕນີ້ເດ້ ໂຄດທຶບເດ້. ໂອ້ ສຸດຍອດອີ່ຫຼີ. ນີ້ ປາໂຕນີ້ເດ້. ອ້າຍ ອອກມາແລ້ວ. ລົດ ເບິ່ງພີ່ນ້ອງ ໄດ້ບໍ່? ນີ້ ໄດ້ໜ້ອຍໜຶ່ງ. ແຕ່ວ່າໜໍ່ນ້ອຍ ບໍ່ຫຼາຍ ໜໍ່ບໍ່ໃຫຍ່. ຄັນໃຫຍ່ນີ້ກໍໄດ້ຢູ່. ດຽວໄປປອກ ປອກແລ້ວຊິໄປແກງມື້ນີ້. ດຽວເວລາປອກແລ້ວແກງຊິຖ່າຍໃຫ້ເບິ່ງອີກເນາະ. ເຂົ້າມາແລ້ວກໍຢ່າລືມກົດໄລກົດຕິດຕາມໃຫ້ເດີພີ່ນ້ອງ. ຫຼັງຈາກຫາມາແລ້ວພີ່ນ້ອງ ນີ້ໜໍ່ ບ່ອນໄປຜະຈົນໄຟມາເມື່ອກີ້ນີ້ ໄປຈ້ອນປາວໜໍ່ມາຫຼາຍໆຢູ່ຄືກັນ. ກຳລັງປອກ ປອກເປືອກ ປອກກາບ ຫຼາຍໆຢູ່ເດ້. ໜໍ່ນ້ອຍ ບໍ່ໜໍ່ລະ ບໍ່ໜໍ່ໃຫຍ່. ຄັນໜໍ່ໃຫຍ່ນີ້ຄັກ. ຕົວເອງຍັງມີໄປບອກໄປຕໍ່ອື່ນ. ຫາມາກິນເໜືອຍໆຊະ. ປາແຕ່ຫຼົງນ້ອຍເນາະ. ເຂົານ້ອຍໃຫ້ຍາດຄືບໍ່ສຽວ. ຕົ້ມແກງ ກໍຄືຫຼຽວ. ເອົາແກງມັນນະ ແກງນ້ອຍໜຶ່ງ. ຕົ້ມ ກໍລ້າງ ເຈົ້າກໍຈັ່ງຖ່າຍເດ້ເນາະ. ອັນນີ້ມຶນໆ ລຳໆ. ຕົວນີ້ຈະງາມເດ້ເນາະ ມັນທຳມະຊາດ. ຕໍ່ເຂົ້າປາໜອງໄວ້ໄປເຟສ. ນີ້ພີ່ນ້ອງ ຫຼັງຈາກປອກແລ້ວລະ ມາເຮັດຕົ້ມ. ໝໍ້ນີ້ແກງ ເຮັດແກງກິນໝໍ້ນີ້. ນີ້ຕົ້ມ ຖ່າຍວິດີໂອ ຕົ້ມ ຕົວນີ້ແກງ. ເຫັນບໍ່? ເລືອກອອກ ເຮົາຈະເລືອກແຍກ ລວງນ້ອຍລະມາແກງ ລວງເອົາໃຫຍ່ໜຶ່ງລະຕົ້ມ ເຮັດສອງໝໍ້ ລວງນ້ອຍແກງ ລວງໃຫຍ່ຕົ້ມ ເລືອກ ໄປຫາເມື່ອກີ້ນີ້ນະ. ອາຫານບ້ານເຮົາ. ເອົາອັນນັ້ນຂົ້ວເລີຍນະ. ຫື? ຂົ້ວກະປິ. ແລ້ວເປັນນົວເຊີໆ ແລ້ວຈະເຮັດເຊີ ເກືອເຮັດເຊີ. ເກືອເກືອ ກະປິມັນເຄັມ ດຽວເປັນນົວ. ອັນນີ້ຄົນໃສ່ມັນນີ້ບໍ່? ຈິ້ມມັນມີຈິ້ມ ຈິ້ມບໍ່? ນີ້ມັນເລີຍຈິ້ມໄງ. ເອົາກະປິເລີຍຂົ້ວໃສ່ ໂອ້ ແລ້ວໃສ່ນ້ຳຫຼາຍປານນີ້ ເຊື່ອມື. ໂອ້ ຮ້ອນໜ້ອຍ ຮ້ອນໄວ້ ຖ້າເຮົາສຽບໄຟຊັອດກ່ອນເນຍ. ໄດ້ແລ້ວ. ເອົາໃສ່ໜ້ອຍ ຄືກິນກໍໄດ້ເນາະ. ນີ້ເນາະ ຕ້ອງເພິ່ນ ຮ້ອນ. ໄປແລ້ວອິນ. ເຫັດປອງ ໄປແລ້ວ ແລ້ວ ກຳລູກຢູ່ເຂົາໜ້າ ອາທິດໜຶ່ງເຮົາໄດ້ກິນເປັນງົວຈັກກີບ ຈັກການ. ອັນນີ້ຊຸກກະເຊີກະປິເຫາະ ແຊບ ແຊບ. ອະລ່ອຍ. ຂົ້ວກະປິ ຈ້ຳໜໍ່. ຂົ້ວກະປິ ຈ້ຳໜໍ່ໄມ້. ອໍ ຄັນບໍ່ຂົ້ວລະເປັນຫຍັງ? ຂົ້ວມັນຈັ່ງຫອມແມ່ນບໍ່? ຄັນບໍ່ຂົ້ວລະບໍ່ຫອມຫວາ? ຂົ້ວແຮງເໝັນມານະ. ຈິງ ເອົາເຂົ້າມານີ້ ບໍ່ ເອົາໄປນີ້ລະ. ເຜັດຍັງໄງນະ ຍັງນ້ອຍໜຶ່ງເນາະ. ເອົານ້ຳໃສ່ແລ້ວຍັງສົດນະ. ແຈ່ວກະປິ ແຈ່ວກະປິ. ມີກົດໄທ. ເອົາໄປຈ້ຳໜໍ່ ຈ້ຳໜໍ່ ແລ້ວລະບໍ່ເຫ່ຍ ຢ່າໃສ່ຫຼາຍເລີຍ ແປ້ງນົວ ເສັ້ນ ອັນກົດໄທ ເປັນເນາະ. Teo, varför inte jag dig? ນ້ອຍໆ ກໍໜັງເອົາເອງນະ. ແຈ່ວກະປິຄືຊິແຈບ. ນີ້ ເອົານ້ຳລ້າງເລີຍ ຍັງໃສ່ມາ. ອັນນີ້ກໍເປັນແນວໃດ? ອິນແກງໜໍ່ອິນຈິ້ມລະ. ເອົາ ຕັກຈື່ ຈື່ຈິ້ມແລ້ວຈື່ ຈື່ກໍຕັກ. ຈົບແລ້ວ. ອັນນີ້ກໍຕັກເອົາໄປກິນໜ້ອຍໜຶ່ງໄປ. ເໝືອນຕົ້ມແມ່ອາດເອົາມາ. ອັນນີ້.